ທັກທາຍສະບາຍດີເນາະ ຕອນແລງໆນີ້ ທ້າວຄຳເຮືອງຊິມາເອົາເຫັດເນາະເດ ເນາະເດ ເນາະເດ. ນີ້ກະຊາມນີ້ ກະຊາມ ກະຊາມເນາະ ລອງກະຊາມໄວ້ຕິ. ເຫັດປວກໄກ່ນ້ອຍ ໄງ ເລຍຍຶງອະເລາະ ເລຍຍຶງອະເລາະ ລິຍຶງອະເລາະ ໄມ່ເຂົ້າໃຈອະ ລະເປື້ອນຫັ້ນນະ ເນາະ ເນາະ ເຮັດແຕ່ຍຶງອະເລາະເນາະ. ເກະ ໄວ້ສັ່ງໄອ້ເຄຣງດຣາອີເນາະ. ດອເປື້ອນເຮີຍ ແກະດອຈຣຸ ດອມນີ້ເອີຍ ວ່າໄວ້ອັນເນາະ ແຕ່ລໍຕັບ. ເອົາ ຄັນລິເກີດໄມ້ທາຍຍົນຄືຕິ ຂະສັດ ໂຍນຕິ ໂຍນຕິ. ມື້ນີ້ເຮົາຈະມາເກັບເຫັດເນາະ ບໍ່ຍອມນີ້ນະ ບອນ 1 ນາທີ. ຖ້າແຕ່ແມ່ ເລີຍ 8 ນາທີ. ເຫັດປວກ ຫຼືວ່າເຫັດດາວ ເຂົາເອີ້ນວ່າເຫັດດາວເນາະ ທາງບ້ານເຮົາ. ດອກງາມງາມ. ເອີ້ນວ່າເຫັດດາວ ເກີດຈາກທຳມະຊາດເນາະ. ງາມບໍ່? ເຮົາແກງ ຫຼືວ່າເຮົາໜຶ້ງກະແຊບເນາະ ເຫັດກ້ອຍ. ແນ່ນອນ ນ້ອງບໍ່ໄດ້ວ່າຕາ ນີ້ເນາະ. ເຫັນອັນເຕີແຮງຕິກອງນີ້ຕິ ນູແນ່ໂດຊັນເລີຍແນ່ເຮີຍ. ອັນນີ້ແມ່ນນ້ອງ ງາມ ແຕ່ວ່າຕິ ແມ່ກໍອັດສຽງເຢີງຢູ່ຕິ ຄັນໄດ້ເອົາໄມ້ ຄືຖ່າຍໄມ້ຊັ້ນເດີ ກິໂອຢູ່ຕິ ອັນ ເອົາ ລົກໆ ບັດ ຕອນນີ້ທ້າວຄຳເຮືອງກຳລັງເອົາເຫັດເນາະ ເຫັດປວກໄກ່ນ້ອຍ ຫຼືວ່າເຫັດດາວ. ເຮົາຊິເອາະ ຫຼືວ່າເຮົາຊິໜຶ້ງເຫັດກ້ອຍກະແຊບ ແບບວ່າມັນເປັນດອກສີຂາວ ແຕ່ວ່າມັນຫຼາຍ ດອກນ້ອຍໆ ນ້ອຍໆເນາະ ຫຼາຍແຮງ. ແກະຕະບື ແກະຢາກະໂຈ ເນາະ ໄດ້ກະອາດຣິ ໄດ້ສູ່ຍົນໄມ້ ມັນກັນໄຣເດີ. ອຶກເອີຍ ອັນຈູມັນຈຶ ແລ້ວກໍມີນ້ອງຂຽດ ລ້ຽງຂຽດໂຕໜຶ່ງຢູ່ໃນຫັ້ນ. ເອົາມາ ເອົາມາຕະ ເອົາມາແຫຼະ. ກໍທຳມະດາ ແຕ່ວ່າດອກກະໄວ້ແມງເນາະ. ໂອ້ ຂະໜາດເນາະ ເຮ ຂະເຢຍຕີຫັ້ນ ຫົວເສື້ອດອກຕາ ຕະກະແຕະຄືນ ແກະດະຮອນແອ່ນ ດອກຕະທົ່ງຢາງອະ ໂຊ ມັນໄກ. ມາເດີພີ່ນ້ອງເດີ ມາເອົາເຫັດນຳກັນເດີພຸ້ນ ເຫັດປວກໄກ່ນ້ອຍເນາະ ຫຼືວ່າເຂົາເອີ້ນເຫັດດາວ ຫຼາຍໆ ແຕ່ວ່າກຳລັງເອົາເນາະ ພຸ້ນ ເອົາມາແກງ ຫຼືວ່າກ້ອຍກະແຊບເນາະ ດອກນ້ອຍໆ ນ້ອຍໆ. ອົາເອິກເລີຍ. ອັນນີ້ເປັນໜອງ ໜອງລ້ຽງຂຽດ. ເອີ ອຶກອໍຕິ ຊິໄດ້ກິນຢູ່ບໍ່ມື້ແລງ? ພຸ້ນ ຢາຍແລ. ທາງນັ້ນກໍຫາຍຖົງ ຈັກໜ້ອຍຈັ່ງໄປເບິ່ງເນາະ ຫາຍຖົງທີ່ວ່າກ້າເບ້ຍກາເຟ. ລຽນຕັ້ງມັນຊື່ກັບແຖວມັນເລີຍເດີ ສີສຸວັນເດີ. ເອີ ໂອ້ ຕິ ເອີ. ທາງຂ້າງກໍຜັກອີເລີດ. ເກັ່ງໆໆໆ ເບິດແລ້ວອະ ເອົາແລ້ວ. ໄດ້ຫຼາຍເຕີບເນາະ ເອົາກໍບໍ່ໝົດ. ໂອ້ຍ ເສຍດາຍພີ່ນ້ອງເອີຍ ຫາຍາກເດ້ພຸ້ນ. ອັນນີ້ມັນຈະເປັນຫົວເຊື້ອເນາະ ສີຂາວໆ ຈົນມັນກໍເກີດຂຶ້ນອີກ. ຍັງຫຼາຍຢູ່ເນາະ. ມື້ອື່ນມັນກໍອອກອີກເນາະພີ່ນ້ອງເນາະ ເພາະວ່າຫົວເຊື້ອມັນຍັງຫຼາຍຢູ່.